ສະບາຍດີທຸກຄົນ, ມື້ນີ້ອອບເນາະ ວັນພັກ ພັກຢູ່ໃນແຄມເດີທຸກຄົນ. ພັກໃນແຄມກໍບໍ່ໄດ້ຢູ່ຫຼາຍໆດອກ ກໍກຽມຜູງແຫເນາະ. ກິດຈະກຳກັບຜູງແຫ ຝົນຕົກຕະຫຼອດ ຈະໄດ້ນ້ຳມັນລົງແລ້ວຊິໄດ້ໄປຕຶກປາເນາະ. ພໍໄດ້ປີ້ງທຸກຄົນ ພໍໄດ້ກິນຢູ່. ຄັນແຫນີ້ ຄັນເຮົາໃສ່ໄປແລ້ວບໍ່ຜູງ ບໍ່ໄດ້ເລື່ອງທຸກຄົນ ຂາດເບິດ. ຄັນໄປປ່າຫຼາຍວັນ ໄປຕຶກມື້ໜຶ່ງສອງມື້ຕ້ອງໄດ້ຜູງເນາະ. ບໍ່ຮູ້ວ່າທຸກຄົນຜູງເປັນບໍ່? ຜູ້ໃດບໍ່ເປັນກໍລອງຮຽນເບິ່ງເດີ. ແຕ່ວ່າບໍ່ມີມືກ້ອງຖ່າຍໃຫ້ວິທີຜູງໃຫ້ເບິ່ງ. ເຮົາກໍຜູງຕາມລາຍຂອງມັນທີ່ມັນຂາດຫັ້ນແຫຼະທຸກຄົນເນາະ. ມັນກໍບໍ່ຍາກດອກວິທີຜູງກໍດີ ເພາະເຮົາບໍ່ໄດ້ໃສ່ ຄັນວ່າຕາໃຫຍ່ເຮົາຈຶ່ງໃສ່ກີມ ໃສ່ປານ. ຄັນຕານ້ອຍໆເຮົາບໍ່ຕ້ອງໃສ່ກໍໄດ້. ຄືສ່ຳນີ້ ຄືຕານ້ອຍໆສ່ຳນີ້ ເຮົາບໍ່ໃສ່. ຖ້າມັນເປັນຕາແບບນີ້ທຸກຄົນ ເຮົາກໍມັດອັນນ່າເບື້ອງເທິງຫັ້ນກ່ອນເນາະ. ມັດເບື້ອງເທິງແລ້ວເຮົາກໍມາຕັກແບບເຮົາອັນນ່າສານຫັ້ນ ເອົາຕັກໃສ່ບ່ອນເບື້ອງລຸ່ມນີ້ທຸກຄົນ. ເບື້ອງລຸ່ມນີ້ ຕັກເບື້ອງລຸ່ມແລ້ວ ແລ້ວເຮົາກໍມາໃສ່ເບື້ອງຂວາມືນີ້ທຸກຄົນ. ເຫັນບໍ່ທຸກຄົນ? ຂ້ອຍກໍມັດທາງເທິງຫັ້ນກ່ອນ ແລ້ວຂ້ອຍຊິມາຕັກບ່ອນເບື້ອງລຸ່ມນີ້ເນາະ. ຕັກແບບຄືເຮົາສານຫັ້ນແຫຼະ ແລ້ວກໍມັດ ໄປມັດເບື້ອງຂວາມືຫັ້ນທຸກຄົນ. ເຫັນບໍ່ທຸກຄົນ? ຫຼັງຈາກມັດທາງເທິງເບື້ອງຊ້າຍມືແລ້ວ ຂ້ອຍກໍມາຕັກໃສ່ອັນນ່າຕາໜຶ່ງຢູ່ລຸ່ມ. ແລ້ວຕໍ່ໄປນີ້ແມ່ນຕັກຢູ່ເບື້ອງຂວາມື ບາດນີ້ໄປມັດຢູ່ຫັ້ນເລີຍ ແລ້ວກໍຈົບ. ຄັນມັນຂາດແບບນີ້ເນາະ. ນີ້ ມັດເບື້ອງຂວາມືຮຽບຮ້ອຍເນາະ. ມັດປະມານຈັກສາມຮອບເດີທຸກຄົນ ໃຫ້ມັນແໜ້ນ ບໍ່ໃຫ້ມັນຕູດສາຍເອັນ. ຄັນເຮົາບໍ່ມັດຈັກສອງສາມຮອບ ມັນບໍ່ຢາກແໜ້ນ. ທີ່ສຳຄັນກໍຕ້ອງຈູດ ກັບໄຟຈູດສົ້ນ ມັນຈັ່ງຊິຢູ່. ຈູດແລ້ວກໍບີບໃຫ້ມັນຈ້ຳໆເນາະ. ລະວັງເດີຕອນຈູດເນາະ ຢ້ານໄຟໄໝ້ໄປເລີຍ ມັນມັກຂາດໄປເລີຍເດ້ທຸກຄົນ. ຂ້ອຍເຈີຕະຫຼອດ ຕ້ອງລະວັງ. ໂອເຄ ເຈີກັນຄລິບໜ້າທຸກຄົນ.